ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພົບປະໂອ້ລົມຊີ້ນຳພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ. ໃນຕອນເຊົ້າວັນທີ 25 ທັນວາ 2025 ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລົງເຄື່ອນໄຫວວຽກງານພົບປະໂອ້ລົມຊີ້ນຳພະນັກງານຫຼັກແຫຼ່ງພາຍໃນພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ຢູ່ທີ່ຫ້ອງປະຊຸມສະໂມສອນຫຼັກ 4 ແຂວງຈຳປາສັກ ໂດຍການຕ້ອນຮັບຂອງທ່ານ ຄຳ ນິລະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ພ້ອມນີ້ມີບັນດາຫົວໜ້າ, ຮອງຫົວໜ້າກົມ, ຫ້ອງການກະສິກຳ ແລະ ສິ່ງແວດລ້ອມທີ່ມາຈາກສູນກາງ, ບັນດາຄະນະພະແນກ, ຫົວໜ້າ, ຮອງຫົວໜ້າຂະແໜງ, ຫົວໜ້າ, ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ພ້ອມດ້ວຍວິຊາການ ແລະ ພະນັກງານຫຼັກແຫຼ່ງພາຍໃນພະແນກເຂົ້າຮ່ວມ. ໃນພິທີ, ທ່ານ ຄຳ ນິລະວົງ ໄດ້ລາຍງານໃຫ້ຮູ້ວ່າ ພາຍຫຼັງສຳເລັດໃນການປັບປຸງຍຸບໂຮມເຂົ້າກັນ ແລະ ປະກາດເປັນພະແນກກະສິກຳ ແລະ ສິ່ງແວດລ້ອມຢ່າງເປັນທາງການ ໃນຕອນເຊົ້າວັນທີ 4 ສິງຫາ 2025, ປັດຈຸບັນມີ 13 ຂະແໜງການ, ກອງ, ສູນທີ່ຂຶ້ນກັບ ແລະ ບຸກຄະລາກອນທີ່ຂຶ້ນກັບແຂວງ, ມີພະນັກງານທັງໝົດ 313 ຄົນ, ຍິງ 107 ຄົນ. ຜ່ານມາຄະນະພັກຄະນະນຳພະແນກໄດ້ເອົາໃຈໃສ່ຊີ້ນຳ, ນຳພາໃນການຈັດຕັ້ງປະຕິບັດວຽກງານວິຊາສະເພາະ ສຸມໃສ່ຊຸກຍູ້ຂະບວນການຜະລິດເພື່ອຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າຕິດພັນກັບການຄຸ້ມຄອງປົກປັກຮັກສາປ່າໄມ້. ສຳລັບວຽກງານການຜະລິດກະສິກຳເປັນສິນຄ້າປະຕິບັດໄດ້ 48,197 ເຮັກຕາ, ຜົນຜະລິດໄດ້ 1,500,000 ກວ່າໂຕນ. ອັນຜົນເດັ່ນແມ່ນກຳລັງສ້າງໄດ້ພືດສິນຄ້າໃໝ່ຄື ໝາກຖົ່ວລຽນ, ບລູເບີຣີ, ແມັກຄາເດເມຍ, ການສົ່ງອອກພືດ ແລະ ຜະລິດຕະພັນພືດທີ່ເປັນທ່າແຮງຂອງແຂວງປະຕິບັດໄດ້ 1,750,000 ກວ່າໂຕນ, ມູນຄ່າ 487 ລ້ານກວ່າໂດລາສະຫະລັດ. ເຊິ່ງປະກອບມີ ກາເຟ, ມັນຕົ້ນ, ຢາງພາລາ, ໝາກມ່ວງຫິມະພານ, ມັນດ້າງ, ຜັກກະຫຼ່ຳ, ໝາກຂາມປຽກ, ໝາກກ້ວຍ ແລະ ອື່ນໆ. ໂອກາດນີ້ໄດ້ລາຍງານກ່ຽວກັບທິດທາງແຜນການປະຈຳປີ 2026 ຕື່ມອີກ. ໃນຊຸມປີ, ບັນດາຜູ້ແທນກົມກອງວິຊາການທີ່ມາຈາກສູນກາງໄດ້ແລກປ່ຽນບົດຮຽນກ່ຽວກັບການຈັດຕັ້ງປະຕິບັດຂອງແຕ່ລະຂະແໜງການ ເພື່ອເຮັດໃຫ້ວຽກງານໄປໃນທິດທາງດຽວກັນໃນຕໍ່ໜ້າ. ໃນຕອນທ້າຍ, ທ່ານປະລິນຍາເອກ ລິນຄຳ ດວງສະຫວັນ ໄດ້ໃຫ້ກຽດໂອ້ລົມ ສະເໜີໃຫ້ຄະນະພັກຄະນະນຳພະແນກສືບຕໍ່ເຕົ້າໂຮມຄວາມສາມັກຄີ, ເຮັດວຽກເປັນໝູ່ຄະນະ. ພ້ອມນີ້ໃຫ້ສືບຕໍ່ຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ເປັນທ່າແຮງຂອງແຂວງ, ຕິດພັນກັບການສົ່ງເສີມການຜະລິດພາຍໃນ ໃຫ້ຫຼຸດຜ່ອນການນຳເຂົ້າ, ພ້ອມທັງກຳນົດແຜນການຈັດສັນດຸ່ນດ່ຽງຂອງສິນຄ້າແຕ່ລະປະເພດ. ສືບຕໍ່ຕິດຕາມ, ກວດກາຄືນບັນດາໂຄງການເຊົ່າສຳປະທານທີ່ດິນຂອງໂຄງການລົງທຶນທັງພາຍໃນ ແລະ ຕ່າງປະເທດ. ພ້ອມນີ້ໃຫ້ເອື້ອອຳນວຍຄວາມສະດວກໃຫ້ກັບຊາວກະສິກອນໃນວຽກງານການຜະລິດກະສິກຳ ໃຫ້ສາມາດເຂົ້າຫາແຫຼ່ງທຶນ ເພື່ອສ້າງຄວາມເຂັ້ມແຂງໃຫ້ກັບກຸ່ມການຊາວກະສິກອນພາຍໃນແຂວງຕື່ມອີກ.